ຄົນໃດກໍຜູ້ໜ້າຮັກ ຜູ້ງາມໆໝົດ ພໍ່ແມ່ພີ່ນ້ອງເນາະ ນັກສິລະປະ. ໂອເຄ ໂອເຄ ຢູ່ໜ້າເວທີເພິ່ນກໍຈະມີອັນພວງມາໄລ ພໍ່ແມ່ພີ່ນ້ອງເນາະ. ສະບາຍດີ. ໂດຍ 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 ເອົາສີແດງ ສີແດງໄດ້ບໍ່? ໂດຍ ໂດຍ ແດງແທງໃຈ. ໂດຍ ສ່ວນຕົວມັກສີແດງ ໂດຍ ສະມາເດີ. ໂດຍ ເນາະ ຫຼັງຈາກນັ້ນກໍຈະມີຜູ້ສາວມາປັກດອກໄມ້ ພໍ່ແມ່ພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າຄູດອຍຫາຍໜ້າຫາຍຕາໄປເກືອບ 2-3 ອາທິດ ພໍ່ແມ່ພີ່ນ້ອງເອີຍເນາະ ກະເນື່ອງຈາກເຫດຜົນຫຼາຍໆສິ່ງຫຼາຍໆຢ່າງນັ້ນແຫຼະເນາະ ທີ່ວ່າເຮັດໃຫ້ຄູດອຍບໍ່ໄດ້ລົງຄລິບ ກະຄິດວ່າບັນດາພໍ່ແມ່ພີ່ນ້ອງຈະຄິດຮອດຄູດອຍເໝືອນກັບຄູດອຍຄິດຮອດບັນດາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກະມື້ນີ້ພໍ່ແມ່ພີ່ນ້ອງເນາະ ກະເປັນມື້ເນື່ອງໃນໂອກາດດີທີ່ວ່າຄູດອຍໄດ້ມີໂອກາດທີ່ວ່າຈະໄປບຸນປະເພນີເນາະ ກະຄືເປັນບຸນປະເພນີຂອງເຜົ່າກຶມມຸ ພໍ່ແມ່ພີ່ນ້ອງເນາະ ເຊິ່ງວ່າຈະເປັນບຸນເກຣີເນາະ. ກະຕັ້ງແຕ່ເກີດມາຄູດອຍກະບໍ່ເຄີຍເຫັນ ພໍ່ແມ່ພີ່ນ້ອງເນາະ ກະບໍ່ເຄີຍໄປຈັກເທື່ອ ແຕ່ວ່າມື້ນີ້ເປັນມື້ໃນໂອກາດດີທີ່ວ່າຄູດອຍຈະໄປຮ່ວມງານເນາະ. ດຽວຄ່ອຍພາພໍ່ແມ່ພີ່ນ້ອງໄປເບິ່ງວ່າບຸນປະເພນີຂອງບຸນກຶມມຸເນາະ ກະຄືເປັນບຸນເກຣີ ວ່າມັນຈະເປັນຮູບແບບແນວໃດເນາະ. ກະຄ່ອຍໄປຕິດຕາມ ແລ້ວກະຮັບຊົມໄປນຳກັນເນາະ. ໂອເຄພີ່ນ້ອງເນາະ ຕອນນີ້ຄູດອຍກໍໄດ້ມາຮອດຢູ່ທີ່ໜ້າງານເປັນທີ່ຮຽບຮ້ອຍພີ່ນ້ອງເນາະ ພ້ອມກັບປ່ຽນຮ່າງເປັນທີ່ຮຽບຮ້ອຍພີ່ນ້ອງເນາະ. ນີ້ກະເປັນຄັ້ງແລກໃນຊີວິດທີ່ວ່າຄູດອຍໄດ້ນຸ່ງຊຸດຊົນເຜົ່າກຶມມຸ ພໍ່ແມ່ພີ່ນ້ອງເນາະ. ກະຕັ້ງແຕ່ເກີດມາກະບໍ່ເຄີຍນຸ່ງຈັກເທື່ອ ມື້ນີ້ເປັນມື້ແລກທີ່ວ່າຄູດອຍໄດ້ນຸ່ງຊຸດກຶມມຸ ເພາະວ່າໂຕນີ້ມັນເປັນບຸນເກຣີ ເປັນບຸນຂອງຊົນເຜົ່າກຶມມຸເນາະ. ເພິ່ນວ່າຖ້າຫາກວ່າບໍ່ນຸ່ງຊຸດກຶມມຸ ເພິ່ນຈະບໍ່ໃຫ້ເຂົ້າງານ ກໍເລີຍຫາຢືມນຳເພິ່ນ. ເປັນແນວໃດເນາະ ຄູດອຍນຸ່ງຊຸດນີ້ ຖ້າຫາກວ່າເປັນແນວໃດກໍຊ່ວຍຄອມເມັນບອກຄູດອຍແດ່ ພໍ່ແມ່ພີ່ນ້ອງເອີຍເນາະ. ດຽວຄູດອຍຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງໃນງານວ່າມັນເປັນແນວໃດເນາະ. ກະຈະມີສິ່ງທີ່ວ່າແປກຫູແປກຕາຫຼາຍໆສິ່ງຫຼາຍໆຢ່າງນັ້ນແຫຼະ ໂດຍສະເພາະຖ້າຫາກວ່າທ່ານໃດທີ່ວ່າເປັນຊົນເຜົ່າກຶມມຸເນາະ ຢູ່ຕ່າງປະເທດ ທີ່ວ່າຮັບຊົມຈາກຊ່ອງຄູດອຍ ກະຊ່ວຍຄອມເມັນມາບອກຄູດອຍແດ່ເນາະ. ແຂວງບໍ່ແກ້ວ ກະ ສະເພາະຢູ່ທີ່ແຂວງບໍ່ແກ້ວ ພໍ່ແມ່ພີ່ນ້ອງເນາະ ກະຄື 1 ປີຈະມີເທື່ອດຽວ ທີ່ວ່າເພິ່ນເຮັດ ກະມີຫຼາຍໆບ້ານທີ່ວ່າຈະມາເຕົ້າໂຮມກັນເນາະ. ກະບ່ອນທີ່ວ່າຄູດອຍຢູ່ບ່ອນນີ້ກະຄືເປັນບ້ານ ພູວານໃຕ້ ພູວານເໜືອ ບ້ານພູວານເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ ພໍ່ແມ່ພີ່ນ້ອງເນາະ. ເປັນເຈົ້າພາບ ກະຄືປີໜຶ່ງຄືຈະປ່ຽນກັນ ກະຄືປີນີ້ເປັນບ້ານພູວານ ປີໜ້າບ້ານນ້ຳຈວມ ແມ່ນບໍ່? ປີຕໍ່ໄປກະຈະເປັນບ້ານນ້ຳຍ້ອນ ແບບນີ້ ພໍ່ແມ່ພີ່ນ້ອງເນາະ. ກະເປັນຫຼາຍໆບ້ານ ກະຄືໂຮມຊົນເຜົ່າກຶມມຸຂອງແຂວງບໍ່ແກ້ວ ກະມາໂຮມກັນຢູ່ບ່ອນນີ້ ແບບນີ້ເນາະ. ດຽວເປັນຈັ່ງໃດລະກະເຮົາຄ່ອຍໄປຕິດຕາມ ລະກະຮັບຊົມໄປນຳກັນວ່າບຸນມັນຈະເປັນແນວໃດເນາະ. ຕອນນີ້ກະເຮົາກຳລັງຈະເຂົ້າໄປໃນງານ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກະ ໂຕນີ້ກະຈະເປັນບັນດານັກສິລະປະ ພໍ່ແມ່ພີ່ນ້ອງເນາະ ທີ່ວ່າກຽມຈະເຂົ້າໄປໃນງານ. ໂທ້ ພໍ່ແມ່ພີ່ນ້ອງເອີຍ ໂອ້ໂທ້ ສຸດ ພໍ່ແມ່ພີ່ນ້ອງເອີຍເນາະ. ນີ້ຄົນໃດກໍຜູ້ໜ້າຮັກ ຜູ້ງາມໆໝົດ ພໍ່ແມ່ພີ່ນ້ອງເນາະ ນັກສິລະປະ. ນີ້ເນາະ ກະຈະມີທາງພາກສ່ວນທີ່ກ່ຽວຂ້ອງ ກໍຄືມາຖ້າຕ້ອນຮັບ. ສະບາຍດີ. ໂອເຄ ໂອເຄ. ຢູ່ໜ້າເວທີເພິ່ນກໍຈະມີອັນພວງມາໄລ ພໍ່ແມ່ພີ່ນ້ອງເນາະ. ສະບາຍດີ. ໂດຍ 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 ເອົາສີແດງ ສີແດງໄດ້ບໍ່? ໂດຍ ໂດຍ ແດງແທງໃຈ. ໂດຍ ສ່ວນຕົວມັກສີແດງ. ໂດຍ ສຸມາເດີ. ໂດຍ ໂດຍ ສີແດງແທງໃຈນີ້. ຄົນໃຫຍ່ເອົາໄປໃຫຍ່ຕິ. ໂດຍ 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 ໂດຍ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ. ພໍດີພໍ່ແມ່ພີ່ນ້ອງເນາະ ນີ້ ໄດ້ພວງມາໄລແລ້ວ. ນີ້ ໃນງານກະຈະປະມານນີ້ ພໍ່ແມ່ພີ່ນ້ອງເອີຍ. ກະທາງນັ້ນກະຈະເປັນເວທີ ພໍ່ແມ່ພີ່ນ້ອງເອີຍ. ບໍ່ເລົ່າ 90,000 ບໍ່ຊາ ສະອາດບົນເບຍບົນຣາປາ ສະເໝີຄົນໜຸ່ມບ່ອນຄີ ຮຽງເຮືອນປະລາງ ຫຼືອ່າງເຮືອນກຳທີ ບຸນແລ້ວເລື່ອງຢູ່ທີ່ ຢູ່ເລື່ອງໄດ້ເມື່ອມາກາ ນ້ອງທັງແນວໂທດ ເພາະທັງແນວຍາ ເມືອງທັງວຽກກຸງວຽກການ ແຖມນາງວ່າຍໍສະເໝີ ໂດຣນບິນຄັກເນາະ ຢືມເມືອງມັງສາ ເນາະ. ຫຼັງຈາກນັ້ນກໍຈະມີຜູ້ສາວມາປັກດອກໄມ້ ພໍ່ແມ່ພີ່ນ້ອງເອີຍ. ຈັບກ້ອງ ຈັບກ້ອງ ຈັບກ້ອງ. ນີ້ເນາະ ກະແຕ່ລະຄົນກໍຄືຕ້ອງໄດ້ປັກໝົດ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ຍ ນີ້ ເບິ່ງໃນປະດັບ ພໍ່ແມ່ພີ່ນ້ອງເນາະ ກະຈະມີນີ້ ພວງມາໄລ ແລ້ວກະທີ່ນີ້ກະຈະເປັນປ້າຍ ເບິ່ງ ບຸນປະເພນີຂອງຊົນເຜົ່າກຶມມຸ ບ້ານພູຫວານເໜືອ. ເອົາ ຢາກໄປຖ່າຍລົງເລີຍລະມັນແຫຼະ. ນີ້ກະຈະເປັນພາບບັນຍາກາດທີ່ວ່າຢູ່ບຸນເກຣີເນາະ ທີ່ວ່າຄູດອຍຖ່າຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ ພໍ່ແມ່ພີ່ນ້ອງເອີຍເນາະ. ກະຕ້ອງກາບຂໍໂທດຂໍອະໄພເນາະ ກະຄືຢູ່ໃນງານມັນຍັງມີຫຼາຍສິ່ງຫຼາຍຢ່າງທີ່ວ່າຄູດອຍບໍ່ໄດ້ຖ່າຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເນື່ອງຈາກວ່າມັນເປັນງານທີ່ໃຫຍ່ ແລ້ວກະມັນກະມີເຈົ້າມີນາຍ ມີເຈົ້າເມືອງ ມີເຈົ້າແຂວງມາຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະຄູດອຍກະບໍ່ກ້າທີ່ວ່າຈະເຂົ້າໄປຖ່າຍຫຼາຍໆສິ່ງຫຼາຍໆຢ່າງເນາະ ມັນຈະມີເຄື່ອງກັບດັກນົກ ກັບດັກໜູ ກະຄືເປັນເຄື່ອງທີ່ວ່າເຜົ່າກຶມມຸເພິ່ນທຳມາຫາກິນລ່າສັດໃນສະໄໝກ່ອນເນາະ ກະຄືເພິ່ນຈະເຮັດມາເບິດພີ່ນ້ອງເນາະ. ແລະທາງໜ້າເວທີກະຈະມີເປັນວິຖີຊີວິດຂອງເຜົ່າກຶມມຸແບບນີ້ນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຄູດອຍກະບໍ່ໄດ້ຖ່າຍ ກະເນື່ອງຈາກວ່າທີ່ວ່າເຫດຜົນທີ່ວ່າຄູດອຍເວົ້າມາເມື່ອກີ້ ພໍ່ແມ່ພີ່ນ້ອງເອີຍເນາະ ກະຄືມັນເປັນງານທີ່ວ່າໃຫຍ່ ອີກຢ່າງມັນກະບໍ່ໄດ້ເປັນເຂດຂອງເຮົາ ພໍ່ແມ່ພີ່ນ້ອງເນາະ. ກະໄປກະຄູດອຍກະບໍ່ໄດ້ຮູ້ຈັກໃຜ ກະໄປກັບນາຍບ້ານ ແລ້ວກະໄປກະມີແຕ່ເຂົ້າໄປໃນງານ ແລ້ວກະມີແຕ່ຖ່າຍພາບບັນຍາກາດ ກະຄືຜ່ານໆໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງວ່າງານມັນຈະຈັດໃນລັກສະນະຮູບແບບໃດເນາະ. ກະຈະປະມານນີ້ພີ່ນ້ອງເນາະ. ສຸດທ້າຍກະຂໍອວຍໄຊໃຫ້ພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.